ສະໜັບສະໜູນການທ່ອງທ່ຽວໃນຄັ້ງນີ້ໂດຍໂຮງຮຽນລາວຈີນລຽວເປີຍ, ໂຮງຮຽນເອກະຊົນໜຶ່ງໃນໂຮງຮຽນທີ່ສອນທັງພາສາລາວ ແລະ ພາສາຈີນ. ສະຖານທີ່ຕັ້ງຢູ່ບ້ານໜອງແມງດາ ເມືອງໄຊ ແຂວງອຸດົມໄຊ. ໃຜສົນໃຈສະໝັກເປັນຄູ ຫຼື ສົນໃຈຕິດຕໍ່ຮຽນພາສາຈີນ ຈາກທາງໂຮງຮຽນລາວຈີນລຽວເປີຍໄດ້ທີ່ຂໍ້ມູນຕາມໜ້າຈໍ. ຂໍຂອບໃຈມາຍັງທີ່ນີ້ເປັນຢ່າງສູງ ສູງໆໆ ຂໍຂອບໃຈ. ໄປ ອອກໄປນອກ ຖ້າໄດ້ຕິ ອ້າຍບ່າວກໍໄດ້. ຢາກໄປຄອນເບື້ອງນັ້ນເດ້ ຈັງຫວະ ຍ່າງເຂົ້າໄປຂຶ້ນພຸ້ນເອົາບໍ່? ຮະ? ເຂົ້າໄປພຸ້ນບໍ່? ໄປຈຸດນັ້ນນີ້ ມັນກໍຊິໄດ້ຢູ່ວ່າ ມີບ່ອນຂ້າມຢູ່ບໍ່ຫະ? ໃຊ່ ກໍໄປເທື່ອນີ້ ຊຸດຫັ້ນແລ້ວ ນີ້ ໄປພຸ້ນມີບ່ອນຂ້າມໄປຢູ່ບໍ່? ໄປ ມີທາງຂັ້ນໄດຂຶ້ນນະ. ອໍ ມີວ່າຊັ້ນ ມີວ່າຊັ້ນ ໄປ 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 ຂຶ້ນເມືອເທິງພຸ້ນເລີຍ ດຽວເມືອນຳເພິ່ນ. ໃຊ້ງານກ້ອງມາດົນກໍຮູ້ສຶກວ່າມັນຮ້ອນຂຶ້ນ. ໂອ້ ປາຕາຍລ້າໆເດ້ ປາຢູ່ບວກຫັ້ນນະ. ປາຊິວ ປາຊິວໜວດ. ຢາກໄປປີ້ງ ປີ້ງສູ່ປີ້ງກັນບໍ່? ບໍ່ດົນດອກນະ ໄປຕິດນີ້. ເຮີ້ຍ ປີ້ງບໍ່ 5 ນາທີກໍແລ້ວລະ ສຸກລະ ປານີ້ນະ. ໂອ້ ວິວນີ້ແຮງງາມ. ອີກມຸມໜຶ່ງເນາະ ເມື່ອກີ້ເຮົາຢູ່ພຸ້ນ ແຕ່ວ່າຕອນນີ້ເຮົາລົງມາພີ້ລະ ເຢັນ ເຢັນຂະໜາດ ເຢັນແທ້ໆນີ້ແຫຼະເນາະ. ຈຸດຊົມວິວທີ່ງາມທີ່ສຸດເນາະ. ໂດດຄືຈະຄັກເລີຍ. ດຽວເຮົາຍ່າງໄປຫານາຍແບບສ່ວນຕົວ. ນີ້ນາຍແບບສ່ວນຕົວ ມືດ ບໍ່ເຫັນທາງນີ້ນະ. ສະບັດຜົມຈັກບາດໜຶ່ງດູ.